ຄັ້ງແລກທີ່ໄດ້ມາທ່ຽວປະຕູໄຊ ກະຕື່ນເຕັ້ນໜ້ອຍໜຶ່ງເນາະ ເພາະວ່າເຮົາບໍ່ເຄີຍມາຈັກເທື່ອ. ມື້ນີ້ເຮົາກໍມາກັບຕາຊ່າງເພິ່ນນີ້ແຫຼະ. ນີ້ປະຕູໄຊ. ເຮົາໄປຂຶ້ນເບິ່ງນຳກັນເລີຍ ດຽວໄປພໍ້ກັນຢູ່ເທິງພຸ້ນເລີຍ. ແລະແລ້ວເຮົາກໍຂຶ້ນມາເຖິງຊັ້ນ ນີ້ຄືພາບປະເທດລາວເຮົາເນາະ ນະຄອນຫຼວງວຽງຈັນຢູ່ນີ້ ເປັນສູນລວມຢູ່ນີ້. ໄດ້ມາເຫັນມຸມງາມໆ ມຸມສວຍໆງາມໆແບບນີ້ຫາໄດ້ຍາກເດີພີ່ນ້ອງເອີຍ. ຄວາມສວຍງາມຂອງປະເທດລາວເຮົາແມ່ນມາເຫັນກັນຢູ່ນີ້ແຫຼະ. ຄັກອີ່ຫຼີເນາະ ມຸມນີ້ເນາະ ບໍ່ທຳມະດາເນາະ ແນມໄປງາມອີ່ຫຼີວ່າ. ນີ້ເປັນສຳນັກງານນາຍົກລັດຖະມົນຕີຂອງລາວເຮົາເນາະ. ໂອ້ ແນມຂຶ້ນມາແຕ່ລຸ່ມນີ້ ບໍ່ຄິດວ່າມັນຊິງາມປານນີ້ເດ້ນີ້. ເທິງເນາະ ຍອດ. ເປັນບໍລິເວນຂ້າງໃນນີ້ເນາະ ຈະມີເປັນຫຼັງ ເປັນຫຼັງ ສາມສີ່ຫຼັງ ສີ່ຫຼັງ ຫ້າຫຼັງຢູ່ນີ້. ນີ້ເປັນຢູ່ເທິງດາດຟ້າຂອງປະຕູໄຊ. ເປັນດາດຟ້າ ສຳນັກງານນາຍົກລັດຖະມົນຕີ ນາຍົກລັດຖະມົນຕີເຮົາຢູ່ນີ້ແຫຼະ. ນີ້ເປັນມຸມທີ່ທາງດ້ານລ່າງນີ້ເປັນພູຜາປ່າໄມ້ເນາະ. ມາເບິ່ງອີກດ້ານໜຶ່ງຢູ່ທາງນີ້. ແຕ່ລະດ້ານນີ້ສວຍສົດງົດງາມທັງນັ້ນເລີຍ. ບໍ່ຄິດວ່າປະເທດລາວຈະມີ ຊິງາມປານນີ້ເນາະ. ຈາກທີ່ເຄີຍຢູ່ປະເທດລາວມານີ້ ກະເຫັນບ່ອນດຽວນີ້ແຫຼະງາມກວ່າໝູ່. ເພາະວ່າແຕ່ກີ້ຢູ່ແຕ່ແຖວທົ່ງໄຮ່ທົ່ງນາ ແລ້ວບໍ່ເຫັນສະຖານທີ່ງາມແບບນີ້. ເປັນຄັ້ງແລກທີ່ເຮົາໄດ້ມາເນາະ ກໍຕື່ນເຕັ້ນໜ້ອຍໜຶ່ງແຫຼະ ເພາະວ່າບ້ານນອກເຂົ້າມາໃນເມືອງ. ນີ້ເປັນອີກດ້ານໜຶ່ງຂອງປະເທດລາວ. ທາງນັ້ນມັນຈະເປັນທາງບຶງທາດຫຼວງ ແຕ່ວ່າມັນຈະແນມບໍ່ເຫັນ ເພາະວ່າມັນໄກ ບຶງທາດຫຼວງກັບ ງາມຫຼາຍພີ່ນ້ອງເອີຍ. ຜູ້ໃດແດ່ທີ່ເຄີຍມານີ້